ຍ່າງນິດໜ້ອຍໜຶ່ງ ເບິ່ງຫຼາຍໆມຸມຢູ່ບ້ານເພິ່ນ ຖ່າຍໃຫ້ເບິ່ງພີ່ນ້ອງ. ໂອ້ ແຕ່ເຮົາມັກບ່ອນນີ້ແມ່ນມັກແບບອາໄສມາຊິດເບັດພີ່ນ້ອງເອີຍ ມາຊິດເບັດຢູ່ບ້ານເຮົານີ້. ຄັນເປັນແນວນີ້ນະ ເລີກວຽກເລີກງານມານັ່ງຊິດເບັດນີ້ກໍຄັກ. ຢາກເຫັນປາບ້ານເພິ່ນຊິເປັນຈັ່ງໃດ ປາຢູ່ແມ່ນ້ຳບ້ານເພິ່ນນີ້ ຍັງບໍ່ເຄີຍເຫັນ ເຫັນແຕ່ຢູ່ຕະຫຼາດ. ຈັກເພິ່ນເອົາມາແຕ່ໃສ ເອົາມາຈາກນີ້ບໍ່ ຄືວ່າເອົາມາແຕ່ບ່ອນອື່ນ. ຖືວ່ານ້ຳຂຶ້ນເດ້ພີ່ນ້ອງ ຊ່ວງນີ້ນະ. ອາກາດເຢັນຊື່ນຄັກ ຍາມແລງ. ມາຍ່າງເບິ່ງຫຼາຍໆມຸມພີ່ນ້ອງເອີຍ ເຮັດຄລິບຫຼາຍໆແບບ ຫຼາຍໆອັນທີ່ໃຊ້ຊີວິດໃນຣັດເຊຍນີ້. ບາງມື້ເຮົາກໍໄປຍ່າງໃນເມືອງ ບາງມື້ເຮົາກໍໄປຊານເມືອງພີ່ນ້ອງ ເພື່ອເບິ່ງຫຼາຍໆມຸມ. ເຮົາໃຊ້ຊີວິດຢູ່ມາຫຼາຍປີເນາະພີ່ນ້ອງ. ຫຼາຍຄົນເພິ່ນກໍມາເຂົ້າມາຮັບຊົມ ເພິ່ນກໍວ່າ ເອົາ ໄປຢູ່ຈັ່ງໃດ ຢູ່ຣັດເຊຍບໍ່ຢ້ານບໍ່ ຊີ້ນະ ເພິ່ນວ່າ. ເຮົາກໍວ່າ ເຮົາກໍບໍ່ຮູ້ເນາະພີ່ນ້ອງເນາະ ຊີວິດໂຊກຊະຕາມາເອງ ຈຳເປັນກໍໄດ້ມາເນາະພີ່ນ້ອງເອີຍ ມາຢູ່ພີ້. ແລ້ວຕາມທີ່ເຮົາມາຢູ່ອາໄສຢູ່ນີ້ 4 ປີແລ້ວພີ່ນ້ອງ ກໍຖືວ່າເບິ່ງບ້ານເພິ່ນກໍບໍ່ໄດ້ເປັນຕາຢ້ານພີ່ນ້ອງເອີຍ. ເພິ່ນກໍໃຊ້ຊີວິດປົກກະຕິ ບໍ່ຄືໃນຂ່າວທີ່ເຮົາເບິ່ງຫັ້ນເນາະພີ່ນ້ອງ. ຂ່າວຈະເປັນແບບນັ້ນແບບນີ້ ຕາມທີ່ເຮົາມາຢູ່ຕົວຈິງແລ້ວຈະບໍ່ເປັນແນວນັ້ນ. ເພິ່ນກໍຢູ່ປົກກະຕິຂອງເພິ່ນພີ່ນ້ອງ ໃຊ້ຊີວິດປົກກະຕິ. ແລ້ວກໍອີກມີຫຼາຍຄອມເມັນ ມື້ວານນີ້ກໍມີຄອມເມັນໜຶ່ງເພິ່ນວ່າ ຄືບໍ່ບອກແດ່ວ່າເມືອງໃດ ຢູ່ເມືອງໃດ. ເຮົາກໍໄດ້ເຮັດຄລິບຫຼາຍອັນແລ້ວເນາະ ວ່າເຮົາອາໄສຢູ່ເມືອງຈູເມັນພີ່ນ້ອງ ເມືອງຈູເມັນ ພາກກາງຂອງຣັດເຊຍ ຈະມໍ່ໆກັນກັບປະເທດຈີນ ກັບປະເທດມົງໂກເລຍນີ້ເນາະພີ່ນ້ອງ. ເມືອງເຮົາຢູ່ ຫຼືວ່າກໍຈະເປັນເມືອງແບບເມືອງນ້ອຍໆ ບໍ່ໃຫຍ່ ແຕ່ຫາກເມືອງນີ້ມີເສດຖະກິດແບບເປັນນ້ຳມັນພີ່ນ້ອງ. ເມືອງນີ້ນະ ນ້ຳມັນຫຼາຍ ເມືອງນີ້ນະ ເພາະວ່າເຮົາກໍໄປເຮັດຄລິບລົດໄຟເນາະ ເພິ່ນກໍສົ່ງນ້ຳມັນໄປທາງບ້ານເຮົາຫຼາຍ ສົ່ງໄປຈີນເດີພີ່ນ້ອງ. ເພິ່ນເຮັດສິນຄ້າກັບຈີນຫຼາຍພີ່ນ້ອງ ເມືອງນີ້ນະ ເປັນລົດໄຟສົ່ງນ້ຳມັນນີ້ແມ່ນພຽບເລີຍ. ໄປເບິ່ງລົດໄຟຈົນວ່າບັກຍາວໆ ຢູ່ບ້ານເຮົາກໍບໍ່ເຄີຍເຫັນເນາະ ຫຼືວ່າມີບ່ອນອື່ນຊິຍາວໃຫຍ່ກວ່ານີ້ກໍບໍ່ຮູ້ ແຕ່ເຮົາເຫັນຢູ່ນີ້ກໍ ໂອ້ ສົມຄວນ ເຮົາກໍໄດ້ຈົນຕື່ນເຕັ້ນນຳເພິ່ນ ບໍ່ເຄີຍເຫັນເດ້ ມາອາໄສຢູ່ນີ້. ເຮົາກໍມາຢູ່ຫຼາຍປີແລ້ວ ແຕ່ບໍ່ໄດ້ເຮັດຊ່ອງຢູທູບພີ່ນ້ອງ ແລ້ວເຮົາກໍບໍ່ໄດ້ໄປຖ່າຍໄປຫຍັງ ຈົນເທົ່າມາເຮັດຊ່ອງຢູທູບລະ ມີຄົນເບິ່ງ ເຮົາກໍລອງຜິດລອງຖືກພີ່ນ້ອງ ແລ້ວມີຄົນເບິ່ງ ຄົນຕິດຕາມ ຄົນຮັບຊົມ ຈົນຊ່ອງກໍຈົນເປີດສ້າງລາຍໄດ້ແລ້ວພີ່ນ້ອງເອີຍ. ແລ້ວກໍມີເອື້ອຍເພິ່ນຄົນໄທເນາະ ກ່ອນຊິໄດ້ມາແນວນີ້ນະ ເພິ່ນກໍແນະນຳຫຼາຍວິທີເນາະພີ່ນ້ອງ ໃຫ້ເຮັດ ໃຫ້ຕັ້ງໃຈ ຖ້າໂຕມັກວ່າຊັ້ນເດ້ ຖ້າອັນມັກໃນການເຮັດຄລິບເຮັດຫຍັງ ມັກໃນການເວົ້າ ແລ້ວກໍເຮັດໄປໂລດ ຫາກຊິມີຄົນມາເບິ່ງຂອງເຮົາ ເພິ່ນວ່າ. ກໍແມ່ນຄວາມເພິ່ນແທ້ ກໍ ໂອ້ ມາຮອດມື້ນີ້ກໍຢາກຂອບອົກຂອບໃຈເພິ່ນພີ່ນ້ອງເອີຍ ເພິ່ນແນະນຳແນວທາງໃຫ້ເຮົາ. ຖືວ່າຖ້າພີ່ນ້ອງທີ່ມາຮັບຊົມ ຜູ້ທີ່ມາເພື່ອນໃໝ່ເນາະພີ່ນ້ອງ ກໍຝາກເປັນກຳລັງໃຈໃຫ້ເຮົາ ຮັບຊົມໂຄສະນາໃຫ້ເຮົາແດ່ເດີ. ຖ້າເຂົ້າມາຢ່າຂ້າມໂຄສະນາ ເພື່ອຈະເປັນກຳລັງໃຈໃຫ້ເຮົາຕໍ່ໄປ. ບາງມື້ເຮົາກໍມາຖ່າຍຄົນດຽວ ບາງມື້ເຮົາກໍມາກັບໝູ່. ສ່ວນຫຼາຍໝູ່ເຂົາເຈົ້າເລີກວຽກເລີກງານ ເຂົາເຈົ້າເມື່ອຍກໍບໍ່ໄດ້ມາ. ໂຕເອງກໍໄດ້ເຮັດຊ່ອງ ກໍເປັນເຈົ້າຂອງຊ່ອງກໍໄດ້ມາພີ່ນ້ອງ ເພື່ອຢາກມີຄລິບໄດ້ໄປລົງທຸກມື້ທຸກມື້. ຮະ? ໄປຍ່າງອອກໄປພຸ້ນແລ້ວກໍເມືອນີ້ ເພື່ອໄດ້ມີຄລິບໄປລົງທຸກມື້ທຸກມື້ ເພາະວ່າເຮົາຕ້ອງລົງທຸກມື້ເນາະ ເຮັດຄລິບຢູທູບເນາະພີ່ນ້ອງເນາະ. ບາງເທື່ອເຮົາກໍໄດ້ໄປເຮັດຄລິບດີໆ ມີຂໍ້ມູນ ມີເນື້ອຫາດີໆ ບາງຄລິບກໍບໍ່ມີເນື້ອຫາເນາະພີ່ນ້ອງ ກໍເປັນແບບຊົມບັນຍາກາດໄປບາງຄລິບ. ແຕ່ພີ່ນ້ອງເພິ່ນກໍມາໃຫ້ກຳລັງໃຈທຸກຄລິບ ກໍມາເມັ້ນມາຫຍັງເອື້ອຍເພິ່ນ. ສ່ວນຫຼາຍກໍແມ່ນພີ່ນ້ອງທາງຝັ່ງໄທເດີພີ່ນ້ອງ ເພິ່ນມາຮັບຊົມຂອງເຮົາ ແລ້ວກໍໃຫ້ກຳລັງໃຈເຮົາຕະຫຼອດມາ. ເພິ່ນກໍໃຊ້ຊີວິດຕ່າງແດນຄືກັນ ຄືເຮົານີ້ແຫຼະພີ່ນ້ອງ. ແຕ່ເພິ່ນຫັ້ນຄືຊິຢູ່ປະເທດທີ່ແບບ ອ້າວ ດີພີ່ນ້ອງ ເສດຖະກິດດີ ແຕ່ເຮົາຢູ່ຣັດເຊຍກໍຖືວ່າບໍ່ປານໃດເນາະພີ່ນ້ອງເນາະ. ໃຊ້ຊີວິດກໍພໍໄປພໍມາຢູ່ບ້ານເພິ່ນ. ເອົາ ມື້ນີ້ກະຊິມາອະທິບາຍແບບວ່າຍ່າງຢູ່ວິວແຄມນ້ຳແດ່ພີ່ນ້ອງ ແລ້ວກະອະທິບາຍໃຫ້ພີ່ນ້ອງໄດ້ຮູ້ແດ່ວ່າເຮົາມາເຮັດຫຍັງຢູ່ຣັດເຊຍ ແລ້ວກະເຮົາມາຢູ່ດົນລະບໍ່ ເພິ່ນຖາມ ແລ້ວເຮົາຢູ່ເມືອງໃດ ກະມີຫຼາຍຄົນຖາມເຮົາເນາະ. ຜູ້ທີ່ເພິ່ນເຂົ້າມາໃໝ່ດອກເພິ່ນຖາມ ຜູ້ທີ່ເພິ່ນຮູ້ໄປແລ້ວເພິ່ນກະບໍ່ໄດ້ຖາມເນາະ ມີແຕ່ເພິ່ນກະໃຫ້ກຳລັງໃຈສູ້ໆ. ຄືທີ່ເຮົາມາຢູ່ນີ້ເປັນເມືອງຈູເມັນພີ່ນ້ອງ ປະເທດຣັດເຊຍພາກກາງ ຫ່າງຈາກເມືອງຫຼວງໂມສໂຄນີ້ ຄັນຂີ່ຍົນ ເຮົາຂີ່ຍົນມາກະແມ່ນ 3 ຊົ່ວໂມງພີ່ນ້ອງ ຂີ່ຍົນ 3 ຊົ່ວໂມງ ຫ່າງຈາກເມືອງຫຼວງ. ເມືອງນີ້ຫ່າງຈາກບ້ານເຮົາ ຄັນແມ່ນເວລາກະແມ່ນ 2 ຊົ່ວໂມງເຕັມເລີຍພີ່ນ້ອງ. ຖ້າຕອນນີ້ແມ່ນຢູ່ນີ້ 8 ໂມງ ຢູ່ພຸ້ນກະແມ່ນ 10 ໂມງພີ່ນ້ອງ ຫ່າງກັນ 2 ຊົ່ວໂມງ. ແລ້ວເຮົາມາຢູ່ນີ້ກະແມ່ນມາສຶກສາຮ່ຳຮຽນພີ່ນ້ອງ ແລ້ວກະບາງມື້ເຮົາກະບໍ່ໄດ້ໄປຮຽນ ເຮົາກະໄປເຮັດວຽກ ເພື່ອຈະໄດ້ເງິນມາຊື້ກິນ ເພາະວ່າເຮົາທິດໜຶ່ງເຮົາຈະໄດ້ໄປຕະຫຼາດເດ້ພີ່ນ້ອງ ຈະໄປຊື້ອາຫານການກິນຫຼາຍຄົນ ເພາະວ່າທາງບ້ານເພິ່ນກະຊ່ວຍບໍ່ລ້ອນເນາະພີ່ນ້ອງເອີຍ ຝາກເງິນມາໃຫ້ກະໄດ້. ເຮົາມີເວລາເຮົາກະໄປເຮັດວຽກ ເຮັດວຽກ ຖ້າໄປເຮັດວຽກກະໄດ້ເງິນດີເດ້ພີ່ນ້ອງ ຖ້າໄປເຮັດ ແຕ່ສ່ວນຫຼາຍວຽກກະຈະບໍ່ມີຕະຫຼອດ ດົນໆຈະມີເທື່ອ. ຖ້າເຮົາໄປເຮັດວຽກນີ້ ຖ້າເປັນເງິນກີບບ້ານເຮົາ ມື້ໜຶ່ງຈະໄດ້ຢູ່ 6-7 ແສນພີ່ນ້ອງ ໃຫ້ອັນນາຍໜ້າທີ່ເພິ່ນພາໄປແດ່ ແລ້ວເຮົາຈະໄດ້ຕົວຈິງຢູ່ປະມານ 6-7 ແສນ ຖ້າເປັນຖືກເງິນກີບບ້ານເຮົາ. ແລ້ວເຮົາກະມາຈ່າຍຄ່າຫ້ອງ ຄ່ານ້ຳ ຄ່າໄຟຢູ່ນີ້ພີ່ນ້ອງ ແລ້ວກະໄປຊື້ກິນ. ແຕ່ຫາກອາຫານການກິນຢູ່ຣັດເຊຍບໍ່ແພງ ທີ່ສິ່ງທີ່ເຮົາກິນໄດ້ຢູ່ບ້ານເຮົານະ ເປັນຄູຄັນນານີ້ແມ່ນຖືກສຸດເລີຍ ຄູຄັນນາ ເພາະວ່າບ້ານເພິ່ນບໍ່ກິນເນາະພີ່ນ້ອງ ເປັນຄູຄັນນາງົວນະ ເຮົາໄປຊື້ມາກິນນີ້ ໂອ້ຍ 10 ປາຍພັນ ໂລໜຶ່ງນະ ກິໂລໜຶ່ງ 15 ພັນນີ້ແຫຼະ 15 ຫາ 20 ພັນພີ່ນ້ອງ ກິໂລໜຶ່ງ. ເພາະວ່າເຮົາໄປຊື້ອັນ ແຕ່ລະເທື່ອມັນຈະເປັນຖົງ ເພິ່ນຈະເຮັດເປັນຖົງເລີຍ. ຄັນມື້ໃດເຮົາໄປຕະຫຼາດໃຫຍ່ ເຮົາກະຈະໄດ້ເປັນງົວເປັນໂຕເລີຍ ເພິ່ນຈະຂາຍຍົກບາດດຽວເລີຍ. ຄັນເຮົາໄປຊື້ຢູ່ຮ້ານນ້ອຍກະໄດ້ ເພິ່ນຈະແບ່ງ. ແລ້ວກັບໄກ່ພີ່ນ້ອງ ໄກ່ກະບໍ່ແພງຢູ່ຣັດເຊຍນະ ໄກ່ກັບໄຂ່ ໄຂ່ໄກ່ກັບໂຕໄກ່ບໍ່ແພງ. ໄກ່ນີ້ຖ້າເຮົາໄປຊື້ກະຖືກຢູ່ໂຕໜຶ່ງ ກິໂລລະ 100 ຮູເບິນ 100 ຮູເບິນຈະຖືກເງິນກີບເຮົາ 20 ພັນ 25 ພັນພີ່ນ້ອງ. ລະໄຂ່ນີ້ຈະຖືກຢູ່ແຕະໜຶ່ງ ແຕະໜຶ່ງ 30 ຫາ 40 ພັນພີ່ນ້ອງ ໄຂ່ແຕະໜຶ່ງ ແຕະ 30 ໜ່ວຍ ຕາມຂຶ້ນກັບແນວໄຂ່ເນາະ ແນວລຸ້ນພີ່ນ້ອງ ໄລ່ໆປະມານລະແມ່ນ 35 ຫາ 40 ພັນແຕະໜຶ່ງ ໄຂ່ໄກ່. ນີ້ ມາຍ່າງແຄມນ້ຳພີ່ນ້ອງ ແບບວ່າອາກາດມັນຊື່ນ ເຮົາບໍ່ໄດ້ໄກ ບໍ່ໄດ້ຫ່າງໄກຈາກເຮືອນເຮົາ ມາຍ່າງອອກກຳລັງກາຍໜ້ອຍໜຶ່ງ ແລ້ວກະເມືອ ພໍໄດ້ຄລິບໃຫ້ພີ່ນ້ອງລົງ ແລ້ວກະມື້ນີ້ກະມາອະທິບາຍ ແບບວ່າເຫັນຄົນເພິ່ນມາ ເຂົ້າມາຖາມມາຄອມເມັນວ່າຢູ່ເມືອງໃດເຮັດຫຍັງ ຄືໄປຢູ່ຣັດເຊຍ ບໍ່ຢ້ານບໍ ເພິ່ນວ່າ. ກະບໍ່ເປັນຕາຢ້ານຫັ້ນແຫຼະພີ່ນ້ອງ ຄືເຮົາອະທິບາຍແຕ່ຕົ້ນຄລິບແລ້ວ. ໂອ້ ເມື່ອຍຄັກພີ່ນ້ອງ ເມື່ອຍ ເມື່ອຍຍ່າງ ເປັນຂັ້ນໄດຂຶ້ນມາເລີຍ ໂອ້ ຍ່າງເປັນ ໂອ້ ບໍ່ຈຳເປັນຕ້ອງແລ່ນພີ່ນ້ອງ ຍ່າງເອົາຈັ່ງຊີ້ກະໄດ້ກ້າມຂາລະ. ຕອນແລງພີ່ນ້ອງ ບ້ານເພິ່ນນີ້ຍັງບໍ່ຄ່ຳໃດ໋ພີ່ນ້ອງ ລະດູນີ້ນະ. ຖ້າອີກຕໍ່ໄປແຮງຮ້າຍພີ່ນ້ອງ 12 ໂມງບ້ານເຮົານີ້ກະຍັງບໍ່ ຕາເວັນຍັງບໍ່ຕົກດິນ 12 ໂມງກາງຄືນນະ. ເພາະວ່າບ້ານເພິ່ນຈັກໜ້ອຍນີ້ແຮງ ກາງຄືນເກືອບບໍ່ມີເລີຍພີ່ນ້ອງ ຢູ່ຣັດເຊຍ. ອີກຈັກໜ້ອຍນີ້ເດືອນ 6 ກ້າວເຂົ້າເດືອນ 6 ຫາເດືອນ 7 ລະແມ່ນເກືອບບໍ່ມີກາງຄືນເລີຍຢູ່ພີ້ນະ. ຄັນກ້າວເຂົ້າລະດູເດືອນ 6 ເດືອນ 7 ລະ ຂະໜາດໂຕນີ້ແມ່ນເດືອນ 5 ນີ້ຍັງເປັນແນວນີ້ພີ່ນ້ອງ. 8 ໂມງປາຍ 9 ໂມງຍັງລະເດ້ນີ້ 9 ໂມງຍັງລະ. ຍ່າງມາເມື່ອກີ້ເບິ່ງໂມງຢູ່ຕົ້ນເມື່ອກີ້ນີ້ 9 ໂມງຍັງ ເຜີໆ 9 ໂມງລະພີ່ນ້ອງ ຕອນນີ້ນະ. ອາກາດ 9 ໂມງເປັນຊີ້ແຫຼະ 9 ໂມງແລງ. ບ້ານເຮົາກະຊິແມ່ນ 11 ໂມງລະຕິນີ້ ເພາະວ່າຫວ່າງໜຶ່ງກະໂທມາຫຼິ້ນນຳບ້ານເນາະ ເພິ່ນກະ ກ່ອນຊິອອກມາເຮັດຄລິບນີ້ ເພິ່ນກຳລັງຊິເຂົ້ານອນລະ. ເຮົາມາເຮັດຄລິບຈົນວ່າ 2 ຊົ່ວໂມງປາຍລະ. ປານນີ້ກໍຊິແມ່ນ 9 ໂມງ 11 ໂມງ. ເຮັດດ້ວຍໂທລະສັບໜ້ອຍດຽວພີ່ນ້ອງ ເຮັດຄລິບນະ. ກໍບໍ່ມີໄມ ບໍ່ມີຫຍັງດອກພີ່ນ້ອງເອີຍ. ລອງໄປຈັ່ງຊີ້ລະ ເພິ່ນວ່າອັດໄປກ່ອນ ເຮັດໄປກ່ອນ ຖ້າມັນໄດ້ແລ້ວຈັ່ງລົງທຶນ ເພິ່ນວ່າ. ເອົາຕາມເພິ່ນ. ແນວໃດກໍຟັງຜູ້ທີ່ຜ່ານມາເນາະພີ່ນ້ອງເອີຍ. ສິບປາກເວົ້າບໍ່ທໍ່ຕາເຫັນ. ໄດ້ມາສຳຜັດເລີຍຣັດເຊຍພີ່ນ້ອງ ບໍ່ເປັນຕາຢ້ານຄືເຮົາຄິດເດີ. ບໍ່ເປັນຄືຂ່າວ. ບ້ານເພິ່ນວ່າມີລະບຽບວິໄນຫຼາຍ. ເຮົາມາຍ່າງກໍບໍ່ເປັນຕາຢ້ານພີ່ນ້ອງ ບໍ່ມີບັນຫາ. ເຜີໆເຮົາຄິດວ່າຈະບໍ່ມີຄົນຂີ້ລັກຊ້ຳພີ່ນ້ອງເອີຍ. ຄົນຣັດເຊຍນະ ລົດຖີບລົດຫຍັງເພິ່ນກໍຂີ່ມາ ເພິ່ນກໍຍັງຈອດສະໄວ້ນຳຫົນທາງເລີຍ. ຖ້າແມ່ນບ້ານເຮົາຈອດບໍ່ໄດ້ເນາະ. ບ້ານເພິ່ນລົດຈັກຈະບໍ່ມີພີ່ນ້ອງ ມີໜ້ອຍ. ໜ້າຈະມີລົດໃຫຍ່ກັບຍ່າງຢ່າງດຽວ. ສຳລັບບ້ານເພິ່ນ ຄົນຣັດເຊຍ ເພິ່ນຈະແບບມັກຍ່າງເປັນຄູ່ເປັນຄູ່ພີ່ນ້ອງ. ຖ້າເຮົາໄປໃນເມືອງເຮົາຈະເຫັນດອກ ຄລິບຫຼາຍຄລິບ ທີ່ຜູ້ໃດເຂົ້າມາຮັບຊົມກໍມີແຕ່ເບິ່ງຄລິບຫຼັງ. ຄັນເຮົາໄປໃນເມືອງແລ້ວແມ່ນເຕັມເລີຍຄົນນະ ຍ່າງຈົນຊົນກັນ ມ່ວນ. ເອົ້າ ຄລິບນີ້ເຮົາກໍຊິເມືອແລ້ວພີ່ນ້ອງເອີຍ ເລິກເຕີບແລ້ວ ໝູ່ຢ້ານໝູ່ຄອງ ກິນເຂົ້າກິນນ້ຳ. ເອົາ ພົບກັນໃໝ່ຄລິບຕໍ່ໄປເດີ ບາຍບາຍ. ຂອບໃຈທຸກຄົນທີ່ມາໃຫ້ກຳລັງໃຈເຮົາ ແລ້ວກໍຂອບໃຈທຸກຄົນທີ່ມາເມັ້ນຖາມຂ່າວຄາວ ເປັນຫ່ວງເປັນໃຍເນາະພີ່ນ້ອງ. ກໍແມ່ນແທ້ ເປັນຫຍັງຄືມາຢູ່ຣັດເຊຍ ຄືບໍ່ໄປປະເທດອື່ນ ພາໄປເຮັດວຽກເຮັດງານ. ກໍມາ ໄດ້ມາ ໄດ້ທຶນສຶກສາຂອງຣັດເຊຍພີ່ນ້ອງ ທຶນການສຶກສາຂອງປະເທດຣັດເຊຍ ເພິ່ນໃຫ້ທຶນ ແລ້ວເຮົາກໍໄດ້ມາຮຽນ. ແລ້ວກໍບາງມື້ເຮົາວັນເສົາວັນທິດບໍ່ ເປັນບາງມື້ ອັນບໍ່ໄດ້ຮຽນແລ້ວ ເຮົາກໍມາເຮັດ ໄປຊອກເຮັດວຽກ. ຈະມີໝູ່ຄົນຕ່າງປະເທດ ເພິ່ນຈະຮູ້ຊອກວຽກ ແລ້ວເພິ່ນຈະໄປຊອກວຽກໃຫ້ເຮົາ ແລ້ວເຮົາກໍຈະໄດ້ຈ່າຍໃຫ້ເພິ່ນແດ່ ຜູ້ເພິ່ນເປັນນາຍໜ້າ ແລ້ວເຮົາກໍໄດ້ ເຮົາໄດ້ສອງສ່ວນ ເພິ່ນໄດ້ສ່ວນໜຶ່ງ ວ່າຊັ້ນຊະ ຫານສາມ ເພາະວ່າຫາວຽກຍາກໄດ໋ຢູ່ຣັດເຊຍນະ. ແຕ່ຫາກຄັນໄດ້ເຮັດກໍໄດ້ເງິນດີ ມື້ໜຶ່ງກໍ ໂອ້ຍ ໄປຕະຫຼາດໄດ້ສອງສາມເທື່ອ ຊື້ເບຍກິນກໍເມົາພຸ້ນແຫຼະມື້ໜຶ່ງ. ແຕ່ຄັນເຮົາເອົາເງິນບ້ານເຮົາມາແຕກນີ້ແພງ. ເອົາ ພົບກັນໃໝ່ຄລິບຕໍ່ໄປພີ່ນ້ອງ ບາຍບາຍ ເມືອກ່ອນ. ໂຊກດີມີໄຊ ຜູ້ທີ່ມາຮັບຊົມ ຂໍໃຫ້ມີແຕ່ຄວາມສຸກ ຂໍໃຫ້ໂຊກໝານ ລ່ຳລວຍເງິນທອງ. ພົບກັນໃໝ່ຄລິບຕໍ່ໄປ ເຮົາຊິພາໄປໃສ? ຖ້າມັກກໍຕິດຕາມເຮົາໄວ້ນະພີ່ນ້ອງ. ໃຊ້ຊີວິດແບບທຳມະດາ ທຳມະດາຢູ່ຣັດເຊຍ ບໍ່ໄດ້ມີເງິນຄຳຫຍັງຫຼາຍພີ່ນ້ອງ. ຢູ່ໄປປົກກະຕິ ບໍ່ມີເລີຍຫັ້ນແຫຼະພີ່ນ້ອງ. ເງິນຄຳນະມີໜ້ອຍ ເດືອນຊົນເດືອນ ເຜີໆພໍ່ແມ່ກໍເອົາໃຫ້. ເອົາ ບາຍບາຍ ເຈີກັນໃໝ່ຄລິບຕໍ່ໄປ. ເພາະວ່າມີຄົນມາເມັ້ນຫຼາຍ ເຮົາກໍຢາກເວົ້າໃຫ້ຟັງພີ່ນ້ອງເອີຍ. ບາຍບາຍ.